ແຕ່ວ່າຕອນນີ້ເງິນນີ້ແມ່ນ 46 ລ້ານ 8 ແສນ ນຳບ່າວຕຸນກັບນ້ອງບອງ ຕອນນີ້ 46 ລ້ານ 8 ແສນ ພີ່ນ້ອງເນາະ. ຖ້າບໍ່ມີຫຍັງປ່ຽນແປງ ພີ່ນ້ອງ ຖ້າບໍ່ມີຫຍັງທີ່ອັນນັ້ນ ກໍຊິໄດ້ຊື້ບໍ່ເບິດເລີຍ ແລ້ວກໍຊິໄດ້ແຈ້ງແຕ່ລະທິບ ແຕ່ລະທິບ ຊື້ຫຍັງແດ່ ແລ້ວກໍໃຊ້ຈ່າຍຫຍັງແດ່ໃນເງິນ. ເອົາ ຕອນນີ້ບ່າວຕູນກໍຍັງຢູ່ທີ່ບ້ານນ້ອງບອງ ຫຼັງຈາກນ້ອງເພິ່ນກິນເຂົ້າກິນນ້ຳຮຽບຮ້ອຍແລ້ວ ພີ່ນ້ອງເນາະ. ກໍຍັງບໍ່ທັນໄດ້ເມືອ ກໍລໍຖ້າພີ່ນ້ອງ ກໍມາລໍຖ້າທີມງານ ເພາະວ່າມື້ນີ້ທາງພະນັກງານຂາຍເສົາເພິ່ນຈະມາສົ່ງ ກໍລໍຖ້າທີມງານທາງບ່າວຕຽງ ບ່າວນົງມາສົມທົບ ແລ້ວກໍໄປເບິ່ງນຳກັນຢູ່ທີ່ດິນສວນຂອງແມ່ຂອງບ່າວຕູນຈັກໜ້ອຍ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກໍສະບາຍດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເນາະ. ກໍບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ ກໍຍິນດີຕ້ອນຮັບພີ່ນ້ອງເນາະ. ໄປ ສຳລັບ EP ນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງ ກໍຊິມາແຈ້ງງົບຄືເກົ່າພີ່ນ້ອງ ທັງແຈ້ງນ້ອງບອງ ແລ້ວກໍແຈ້ງພໍ່ແມ່ພີ່ນ້ອງ ພີ່ນ້ອງວ່າ ນ້ອງບອງກັບບ່າວຕູນໄດ້ງົບລວມເທົ່າໃດເນາະ. ກໍຄືຄລິບກ່ອນນີ້ ຄລິບກ່ອນໜ້ານັ້ນແມ່ນງົບນຳບ່າວຕູນນີ້ແມ່ນ 23 ລ້ານກີບ ຄລິບກ່ອນເນາະ. ນຳນ້ອງບອງນີ້ມີ 16 ລ້ານພີ່ນ້ອງ 16 ລ້ານນີ້ກໍຄື 39 ລ້ານ ລວມ 39 ລ້ານ ແລະ ມາເບິ່ງວ່າກັບ EP ນີ້ ແລະ ກັບຄລິບນີ້ ເພາະວ່າບ່າວຕູນຊິໄດ້ມາແຈ້ງງົບຄືກັນ ແລະ ມາເບິ່ງກັນວ່າໄດ້ເທົ່າໃດພີ່ນ້ອງເນາະ. ຕອນນັ້ນບ່າວຕູນເຄີຍບອກທາງບ່າວຕຽງແລ້ວ ແຕ່ວ່າບໍ່ຖືກ ເພາະວ່າບ່າວຕູນບໍ່ໄດ້ຈົດ. ຕອນນີ້ບ່າວຕູນໄດ້ຈົດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ງົບມີເທົ່າໃດ ແລ້ວກໍແມ່ນຂອງຜູ້ໃດແດ່ ແລະ ມັນກໍມີບາງຄົນເພິ່ນໃຫ້ອອກນາມ ບາງຄົນເພິ່ນບໍ່ໃຫ້ອອກນາມພີ່ນ້ອງເນາະ. ກໍບໍ່ວ່າກັນພີ່ນ້ອງ ໄປຫານ້ອງບອງເພິ່ນເລີຍ. ສຳບາຍດີເດີ. ສະບາຍດີເດີ. ໂດຍ ສະບາຍດີ ທັກທາຍກ້ອງ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຈະໄດ້ກິນເຂົ້າອີ່ມແລ້ວ. ໂດຍ. ອໍ ເນາະ ຄືວ່າໄດ້ຍິນວ່າຊິໄປໃນເມືອງ ໄປຕະຫຼາດບໍ່? ໂດຍ. ຊິທັນຈັກບໍ່ເດ້ເນາະ ເພາະວ່າອ້າຍຢາກໃຫ້ເຮົາຢູ່ນຳກັນນະ ຕອນມາສົ່ງໄມ້ ມາສົ່ງເສົານະນະ ຢາກໃຫ້ມີອ້າຍແລ້ວກໍມີນ້ອງເລີຍ ໄປນຳກັນຊີ້ ເພາະວ່າຈັ່ງໃດກໍເປັນຂອງເຮົາສອງຄົນນະນະ. ຈຳເປັນບໍ່? ມີວຽກຈຳເປັນບໍ່ໄປໃນເມືອງ? ດຽວຊິລອງຄຸຍກັບອຳພອນ. ອໍ ຊິພາອຳພອນໄປ. ໂດຍ. ຮູ້ຢູ່ບໍ່ນ້ອງເພິ່ນວ່າຊິໄປໃສ? ຮູ້. ຫຶ? ໃຫ້ພາໄປໂຮງໝໍ. ອໍ ນ້ອງອຳພອນໃຫ້ພາໄປໂຮງໝໍ. ໂດຍ. ກໍຈຳເປັນຄືກັນເນາະ ໄປໂຮງໝໍ. ໂອເຄ ພີ່ນ້ອງເນາະ ອີ່ມ ກິນເຂົ້າກິນນ້ຳຮຽບຮ້ອຍ. ມີຫຍັງ? ຫົວຫຍັງ? ບໍ່ມີຫຍັງ. ຊິມ້ຽນຜ້າເຂົ້າບໍ່? ໂດຍ. ໂອເຄ ພີ່ນ້ອງ ໃຫ້ນ້ອງບອງໄປມ້ຽນຜ້າເຂົ້າຜ້ານ້ຳ ແລ້ວຈຶ່ງມາຄຸຍກັນ ພີ່ນ້ອງເນາະ. ໄປ ໄປພີ່ນ້ອງ ໄປພານ້ອງບອງໄປມ້ຽນຜ້າເຂົ້າຜ້ານ້ຳ ເພິ່ນກິນເຂົ້າກິນນ້ຳ. ໂຢ. ຕອນນີ້ເວລາປະມານ 10 ໂມງພີ່ນ້ອງເອີຍ ປະມານ 10 ໂມງ 10 ໂມງຫຍັງນີ້ແຫຼະພີ່ນ້ອງເນາະ ກໍບໍ່ໄດ້ດຶກ ແລ້ວກໍບໍ່ໄດ້ດື່ນ ບໍ່ໄດ້ອີ່ຫຍັງ ໂທ້ ພໍ່ແມ່ນ້ອງເພິ່ນກໍບໍ່ຢູ່ພີ່ນ້ອງ ໄດ້ຍິນຄືວ່າພໍ່ແມ່ໄປກ່ຽວເຂົ້າບໍ່? ໂດຍ. ພໍ່ແມ່ນ້ອງໄປກ່ຽວເຂົ້າ ເພິ່ນໄປກ່ຽວເຂົ້າແລ້ວເພິ່ນຊິມາເຮືອນບໍ່ມື້ແລງ? ຫຶ? ເພິ່ນຊິຍັງຊິມາເຮືອນບໍ່? ເຫຼືອມເດ້. ຈັກເດ້. ບໍ່ໄດ້ມາເຮືອນແນ່ ຄັນຊັ້ນນີ້ກໍສົມມຸດນ້ອງໄປກ່ຽວເຂົ້າ ນ້ອງບໍ່ແມ່ນນ້ອງໄປນອນແລ້ວບໍ່? ແມ່ນບໍ່? ນອນ ໜ້າບ່ອນອ້າຍໄປຫາຕອນນັ້ນ. ໂດຍ. ປາ ນ້ອງໄປນີ້ນ້ອງໄປນອນ ໄປນອນນາເລີຍ. ໂດຍ. ເສັດບາດນີ້ ເຮັດຈັ່ງໃດບາດນີ້? ມາຫາ. ຫຶ? ມາຫາຢູ່ທົ່ງນາ. ໄປຫາຢູ່ທົ່ງນາ. ໂດຍ. ຄັນວ່າງກໍມາຫາ. ຊິລ້າງຖ້ວຍບໍ່? ຊິລ້າງເລີຍບໍ່ນີ້ ຫຼືຊິແຊ່ໄວ້? ລ້າງ. ລ້າງ ຮະ ລ້າງຊັ້ນ. ໃຫ້ນ້ອງບອງເພິ່ນລ້າງຖ້ວຍລ້າງບ່ວງພີ່ນ້ອງ ແລ້ວກະຊິໄດ້ໄປຄຸຍກັນ. ຄິດວ່າຄັນໄປກ່ຽວເຂົ້ານີ້ ຄິດວ່າຈັກມື້ແລ້ວ? ຕາມນ້ອງຄິດວ່ານະ. ປີກາຍນີ້ຫ້າຄົນ. ຫ້າຄົນ. ແຕ່ວ່າປີນີ້ມີແຕ່ວ່າສາມຄົນ. ປີນີ້ສາມຄົນ. ປີກາຍນີ້ກ່ຽວຈັກມື້ປີກາຍ? ປີກາຍນີ້ເກືອບ 2 ອາທິດ. ໂອ້ 2 ອາທິດພຸ້ນພີ່ນ້ອງເອີຍ. ບ່າວຕູນຊິເຮັດແນວໃດເນາະບາດນີ້? ຕ້ອງໄປຢາມແລ້ວຢູ່ພຸ້ນ. ມີໃຜແດ່ຢູ່ພຸ້ນ? ມີແຕ່ອ້າຍກັບ ມີແຕ່ວ່າອ້າຍວັນຊີກັບນ້ອງ ແລ້ວກະພີ່ເອື້ອຍ ແລ້ວກະອ້າຍ. ແຕ່ວ່າພີ່ເອື້ອຍນີ້ຈະເຮັດຂອງກິນ ເຮັດຂອງກິນເຊົ້າ ທ່ຽງ ແລງ. ບໍ່ໄດ້ກ່ຽວເຂົ້າເລີຍ? ກະກ່ຽວ ແຕ່ວ່າກ່ຽວບໍ່ດົນ ກະມາເຮັດຂອງກິນອີກ. ເຫັນຢູ່. ສອງມາອ້າຍນັ້ນ ບໍ່ແມ່ນອ້າຍວັນຊີເດີ ອ້າຍຄົນນັ້ນ ເພິ່ນກະບໍ່ສະບາຍປານໃດ. ເຮັດວຽກໜັກບໍ່ເປັນ. ເຫັນຢູ່ ຈັກເຟສຜູ້ໃດແຊັດມາວ່າ ສະບາຍດີບອງ ອືດ ອືດບອງ ມາກ່ຽວເຂົ້າຊ່ອຍແດ່ເດີ. ອັນໃດ? ໃນເຟສອ້າຍ ຊື່ເຟສປະມານພອນ ພອນນີ້ແຫຼະ. ໂອ້ ອັນແມ່ນເຈົ້າຂອງນາຢູ່ນານ້ອງກັນ. ຢູ່ພຸ້ນຫວາ? ທີ່ໄປໃຫ້ເຄັກຊ່ວງນັ້ນ ຊ່ວງເດືອນ 6 ຫັ້ນ ເຈົ້າຂອງນາ. ສະບາຍດີ ອືດ ອືດ ເພິ່ນວ່າ ມາກ່ຽວເຂົ້າຊ່ອຍເອື້ອຍແດ່ເດີ ເພິ່ນວ່າ. ໂອ້ຍ ບ່າວຕູນອ່ານແລ້ວກະຄິດວ່າເພິ່ນຕັ້ງໃຈແຊັດຫາບ່າວຕູນບໍ່ ຫຼືວ່າຢາກແຊັດຫານ້ອງບອງ ແຕ່ວ່າແຊັດຜິດບໍ່ ຫຼືວ່າແນວໃດບໍ່ຮູ້. ຄອມເມັນບໍ່ ຫຼືວ່າແຊັດເອົາເລີຍ? ແຊັດ ແຊັດເອົາ ເພາະວ່າອ້າຍລົງຮູບເຈົ້າເດ້ ໃນເຟສອັນ ບໍ່ເຫັນບໍ່? ບໍ່. ເຟສອັນ ອາຕູນ Channel ເດ້. ບໍ່ໄດ້ຫຼິ້ນເຟສນັ້ນ ບໍ່ມີເວລາເຂົ້າ. ກໍມີແຕ່ວ່າ ລອງຖາມອຳພອນເບິ່ງ ອຳພອນເບິ່ງວ່າເພິ່ນໄປຜູ້ດຽວໄດ້ບໍ່ ຄັນບໍ່ໄດ້ກໍບໍ່ເປັນຫຍັງ ນ້ອງໄປສົ່ງນ້ອງອຳພອນກໍໄດ້. ດຽວອ້າຍຊິຮັບເອງກໍໄດ້ຢູ່ຫັ້ນ ແຕ່ອ້າຍກໍຢາກໃຫ້ຕອນຮັບນີ້ກໍມານຳກັນນັ້ນແຫຼະ ຢູ່ນຳກັນ ກໍຢາກໃຫ້ຂອບອົກຂອບໃຈນຳກັນນັ້ນແຫຼະ ຜູ້ໃຫຍ່ໃຈບຸນທີ່ເພິ່ນຊ່ອຍເຮົາ. ນີ້ພີ່ນ້ອງ ງຽບເຫງົາພີ່ນ້ອງເອີຍ. ນ້ອງບອງຢູ່ເຮືອນຜູ້ດຽວແລ້ວງຽບເຫງົາ. ບໍ່ມີເດັກນ້ອຍ. ງຽບ ງຽບຕະຫຼອດນະເຮືອນນ້ອງບອງ ເພາະວ່າບໍ່ມີເດັກນ້ອຍເດ້ ມີແຕ່ຜູ້ໃຫຍ່. ມີແຕ່ນ້ອງບວນ ນ້ອງບວນກໍສ່ຳ ມີແຕ່ວ່າເອື້ອຍ ເອື້ອຍກໍບໍ່ໄດ້ຢູ່ນຳ. ແມ່ນ ຈັກຊິວ່າຈັ່ງໃດ ນ້ອງບວນກໍແບບ ຄືພໍ່ແມ່ພີ່ນ້ອງໄດ້ຮູ້ຫັ້ນລະ ເປັນຄົນບໍ່ມັກປາກບໍ່ມັກເວົ້າ ແລ້ວກໍບໍ່ຄ່ອຍເຂົ້າສັງຄົມປານໃດ. ບ່າວຕູນຄິດວ່າເບິດເຮືອນຫຼັງນີ້ ເບິດເຮືອນນ້ອງບອງນີ້ ນ້ອງບອງນັ້ນແຫຼະເປັນຄົນປາກ ເປັນຄົນເວົ້າແດ່. ນ້ອງວັນຊີກໍບໍ່ໄດ້ ຄືບ່າວຕູນມາແຕ່ລະເທື່ອກໍບໍ່ແມ່ນວ່າເພິ່ນລັງກຽດ ຫຼືວ່າແນວໃດ ແບບເຂົ້າໃຈນະ ຄົນບໍ່ມັກເວົ້າຫັ້ນນະ ເວລາເບິ່ງເຮົາກໍແບບເບິ່ງແລ້ວກໍຍິ້ມຢູ່ບາງຄັ້ງບາງຄາວ ແຕ່ບໍ່ແມ່ນເປັນຄົນອັນນັ້ນ ບໍ່ແມ່ນເປັນຄົນຄຸຍ ຄົນຂີ້ອາຍພີ່ນ້ອງເອີຍ. ແຕ່ຕອນບ່າວຕູນທັກຖາມອີ່ຫຍັງກໍຕອບໄວ ບໍ່ໄດ້ຊ້າ ເປັນຄົນຂີ້ອາຍ. ຮຽບຮ້ອຍ ກິນເອງ ລ້າງເອງ ກິນເອງ ລ້າງເອງ ນັກເລງພໍ ເພິ່ນວ່າ. ເຫັນຢູ່ຄອມເມັນ FC ວ່າ ງອນເອງ ງໍເອງ ນັກເລງພໍ ເພິ່ນວ່າ ເພິ່ນຄອມເມັນບ່າວຕູນ. ໄປເນາະ ແລ້ວລະ ແລ້ວ ໄປໃສຕໍ່ບາດນີ້? ຢູ່ເທິງເຮືອນບໍ່? ນັ່ງຫຼິ້ນ ໄປ ຮຽບຮ້ອຍພີ່ນ້ອງເອີຍ. ເອົາເດ້ ເດ້ນ້ອງບວນ ແມ່ນບໍ່? ໂດຍ. ມັນໄປເຮັດຫຍັງ? ເກືອບເປັດ. ໂອ້ ສະບາຍດີເດີຜູ້ສາວ ສະບາຍດີ. ໂອ້ ໂຢ ເກືອເປັດລຸງ. ເປັດລຸງວະນະ? ໂດຍ. ນ້ອງບວນເກືອເປັດ. ມື້ນັ້ນນັ້ນ ມື້ບ່າວຕູນຖ່າຍນ້ອງບວນ ແລ້ວນ້ອງບວນຫຼົບໜ້ານະ ຈັກແມ່ນຫຼົບໜ້າຍ້ອນອາຍ ຈັກແມ່ນຫຼົບໜ້າຍ້ອນເຫຼື້ອມຕາບໍ່ ເພາະວ່າໃສ່ໄຟສາຍແຈ້ງໄຟສາຍຫັ້ນ. ບໍ່ແມ່ນເປັດນ້ອງບວນເອງບໍ່ນະ? ບໍ່. ຕາຍເບິດແລ້ວເນາະ ຕອນນັ້ນມີເຫັນຢູ່. ໂອເຄພີ່ນ້ອງ ຊິລົບກວນນ້ອງບວນເພິ່ນເກືອເປັດ. ໄປນ້ອງບອງ ເຮົາຂຶ້ນເທິງ ໄປຄຸຍກັນຢູ່ເທິງ. ຄືວ່າໃຫຍ່ແລ້ວ ພາກັນໄປເບິ່ງຜັກກ່ອນບໍ່? ດົນແລ້ວບ່າວຕູນບໍ່ໄດ້ອັບເດດເບິ່ງຜັກນ້ອງບອງ. ໄດ້ເກັບກິນແລ້ວບໍ່ດຽວນີ້? ເກັບກິນ. ເນາະ. ໂຢ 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 ຄືໃສ່ຜັກກາດອັນນີ້ມັນຂົມ ມັກແບບນີ້ບໍ່? ຜັກອີ່ຄູງາມ ນີ້ ໄກ່ກໍບໍ່ໄດ້ເຂົ້າມາເຄຍແລ້ວບັດນີ້ເນາະ. ນີ້ ຜັກນ້ອງເພິ່ນ ງາມຄືເຈົ້າຂອງເນາະ. ໄປ ງາມຄືນ້ອງບວນ. ຂອງນ້ອງບວນບໍ່ເຈົ້າຂອງນະ? ເຈົ້າຂອງນະ. ຫຶ? ໝົດຫັ້ນແຫຼະ. ເບິດນຳກັນເລີຍ ນຳກັນເລີຍ. ໂດຍ. ໃສ່ວ່ານ້ອງເຮັດເອງ ຕົວະ ໄປ. ອັນນັ້ນ ໂຕນີ້ນີ້ເອົາອອກໄດ້ບໍ່ນ້ອງບອງ? ນີ້ບໍ່? ແມ່ນ ຂອງຜູ້ນ້ອງເອງບໍ່? ໂດຍ. ຄືໄວ້ທາງໜ້າ ຄືໄປໄວ້ທາງຫຼັງຫັ້ນ? ຄັນວ່າເອົາອອກນີ້ກໍສ່ຳຄືເກົ່າຫັ້ນແຫຼະ. ຮະ? ນ້ອງວ່າຄັນເອົາອອກໂຕນີ້ກໍສ່ຳຄືເກົ່າ ເພາະວ່າທາງນັ້ນເປັນຂອງເຂົາເດ້. ຢ່າງໜ້ອຍກໍໄດ້ເອົາສັງກະສີນີ້ອອກ ມັນຈຶ່ງບໍ່ເຂົ້າໄປໃນເຮືອນເຈົ້າ. ໂອເຄ ໄປ ດຽວມັນຊິຍືດຊິຍາວພີ່ນ້ອງເອີຍ. ກະນ້ອງບອງເພິ່ນກະຢາກໄປຕະຫຼາດຕະລີ ກະແລ້ວແຕ່ນ້ອງເພິ່ນ. ຄັນນ້ອງເພິ່ນຊິໄປກະແລ້ວແຕ່ນ້ອງ. ໄປ ແກັດຍັງບໍ່ທັນໄດ້ເອົາໄປຖິ້ມເນາະ ແກັດນັ້ນເນາະ. ນີ້ ຊິເອົາເຮັດຫຍັງນະ? ລືມ. ລືມ ແລ້ວວ່າບໍ່ມີໝ່ອງຖິ້ມ. ຍັງມີແນວເຮັດກະປະໄວ້ ກະບໍ່ໄດ້ເກະກະອີ່ຫຍັງຫັ້ນນະ. ນີ້ ຍາມຮ້ອນນີ້ກໍຄິດວ່າຮ້ອນຢູ່ ບ້ານນ້ອງບອງນີ້. ປາດ ຕູ້ເຢັນ ເອົ້າ ປິດໄວ້. ໂອ້ ມັນຊິບໍ່ບູດບໍ່ເນົ່າບໍ່ ເຄື່ອງຂອງກິນຂອງຢາກນີ້? ຄືຖອດໄປພຸ້ນບໍ່? ໂດຍ. ໄປ ນັ່ງ ພີ່ນ້ອງເອີຍ. ດຽວຄຸຍກັນຈັກໜ້ອຍຈັກຄາວກ່ອນ. ຈັກໜ້ອຍກໍທີມງານມາ. ໂອເຄ ພີ່ນ້ອງ. ເຫັນບໍ່? ບໍ່ເຫັນ ເຫັນແຕ່ແຂ້ວ ເຫັນແຕ່ແຂ້ວ ໂອ້ຍ. ເອົາ ພີ່ນ້ອງເອີຍ ມາຕູນກໍແວ່ມາທີ່ຮ້ານອາຫານ ຮ້ານເຂົ້າປຽກ ຮ້ານປີ້ງ ພີ່ນ້ອງເອີຍ. ເພາະວ່າມາຕູນຄຸຍກັບນ້ອງບອງມື້ເຊົ້ານີ້ ນ້ອງເພິ່ນວ່າຍັງບໍ່ທັນໄດ້ກິນເຂົ້າ ແລ້ວກະນ້ອງເພິ່ນວ່າເພິ່ນຢາກກິນເຂົ້າປຽກ ເພິ່ນກໍເລີຍແບບຊິແວ່ໄປຊື້ເຂົ້າປຽກ ແລ້ວຊິໄປ ຈັກແນວໃດແບບ ພີ່ນ້ອງເອີຍ ແກ້ໄຂຢູ່ນີ້ບໍ່ໄດ້ນີ້. ປົກກະຕິນີ້ເຮົາແກ້ໄຂຢູ່ນີ້ ເວລາເຮົາຢາກໃສ່ປົກໃສ່ຫຍັງນະ ເປີດປ່ອຍຄລິບຢູ່ນີ້ນະ. ບັດແລ້ວນີ້ໃຫ້ໄປໃສ່ຢູ່ໃນ ໃຫ້ໃສ່ຢູ່ໃນອັນນະ ຢູ່ໃນອັນນີ້. ງຶດເດ້ພີ່ນ້ອງ ຢູທູບຊິມີບັນຫາລະ. ບ່າວຕູນຕ້ອງເລັ່ງແກ້ໄຂດ່ວນ. ຢາກເປີດຊ່ອງໃໝ່ ແຕ່ວ່າຍັງເປີດບໍ່ໄດ້ເລີຍ. ໂອ້ຍ ນະ ຄັນໄດ້ເປີດຊ່ອງໃໝ່ນີ້ ຈະໃຫ້ນ້ອງບອງດູແລ ນ້ອງບອງຖ່າຍຄລິບເອງເລີຍ ບາດນີ້. ໂອເຄ ພີ່ນ້ອງເນາະ ກະມັນຊິຍືດຊິຍາວນະ ກະມາຕໍ່ຈາກອີພີທີ່ແລ້ວ ພີ່ນ້ອງ. ອີພີທີ່ແລ້ວ ບ່າວຕູນກະໄດ້ແຈ້ງເລື່ອງເງິນເລື່ອງງົບນັ້ນແຫຼະ. ກະຄືຢ່າງທີ່ບ່າວຕູນແຈ້ງ ໜຶ່ງ ກະຄືບ່າວຕູນຈະເຮັດເປັນຄລິບເປັນຄລິບເອົາ. ສອງ ຖ້າໃນກໍລະນີວ່າມັນບໍ່ແຈ້ງ ນັ້ນແຫຼະ ໄຟມັນຊິເບິດ ຟ້າວເວົ້າຟ້າວແລ້ວ. ກະຢ່າງທີ່ບ່າວຕູນແຈ້ງວ່າ ຖ້າໃນກໍລະນີວ່າງົບມາພ້ອມກັນ ສົມມຸດວ່າໃຫ້ອອກສື່ສອງທ່ານ ບໍ່ອອກສື່ສອງທ່ານ ບ່າວຕູນກໍຈະເຮັດຄລິບ ໃຫ້ອອກສື່ສອງທ່ານນີ້ຄລິບດຽວເລີຍ ແລ້ວກໍບໍ່ອອກສື່ສອງທ່ານນີ້ຄລິບດຽວເລີຍ ແບບນັ້ນ ປະມານນັ້ນ ພີ່ນ້ອງເນາະ ເພື່ອໃຫ້ບໍ່ໄດ້ສັບສົນ ພີ່ນ້ອງເອີຍ. ໂອເຄ ກໍມີແຕ່ວ່າຊິແຈ້ງນ້ອງບອງອີກຄັ້ງ ແລ້ວກໍບ່າວຕູນເຄີຍເວົ້າແລ້ວຫຼັງໄມ ແຕ່ວ່າບໍ່ຊັດເຈນປານໃດກັບນ້ອງເພິ່ນເນາະ. ກໍທັງຊິແຈ້ງນ້ອງບອງ ແລ້ວກໍທັງຊິແຈ້ງພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ເອັຟຊີ ທຸກທ່ານເລີຍ ໄດ້ຮັບຮູ້ນຳກັນເນາະ. ສຳລັບຄລິບທີ່ແລ້ວນີ້ແມ່ນງົບຂອງເຮົາປະມານຢູ່ 39 ລ້ານເນາະ. ໂດຍ. ນຳນ້ອງບອງ 16 ນຳບ່າວຕູນ 23 ພີ່ນ້ອງເອີຍ ນຳບ່າວຕູນ 23 ລ້ານ ນຳນ້ອງບອງ 16 ລ້ານ ຄລິບທີ່ແລ້ວ. ແຕ່ວ່າຄລິບອັນນີ້ ຄືນຳບ່າວຕູນມີອີກປະມານ 9 ລ້ານ ພີ່ນ້ອງເອີຍ ປະມານ 9 ລ້ານ. 9 ລ້ານນີ້ກໍຄືມີສອງທ່ານ ກໍຄືເພິ່ນບໍ່ໃຫ້ອອກນາມ ພີ່ນ້ອງ. ທ່ານໜຶ່ງເພິ່ນຢູ່ຕ່າງປະເທດ ຢູ່ສະຫະລັດອາເມລິກາພຸ້ນແຫຼະ ທາງພໍ່ເພິ່ນ ເພິ່ນໂອນມາໃຫ້ 300 ດອນ ເພິ່ນໂອນມາໃຫ້ 300 ດອນ ຖ້າເປັນເງິນລາວກໍປະມານຢູ່ 3 ລ້ານ ເອີຍ 6 ລ້ານ ພີ່ນ້ອງເອີຍ 6 ລ້ານ. ແລ້ວກະມີອັນນ່າ ພໍ່ຢູ່ຝັ່ງໄທ ເພິ່ນກໍບໍ່ໃຫ້ອອກນາມຄືກັນ ເພິ່ນໂອນມາ ແມ່ນບໍ່ 9 ລ້ານ? ເອີຍ ບໍ່ແມ່ນ ຫຼົງ ຕຸນຫຼົງ ພີ່ນ້ອງເອີຍ ບໍ່ແມ່ນ 9 ລ້ານ 7 ລ້ານ 7 ລ້ານ ພີ່ນ້ອງເອີຍ 7 ລ້ານ 8 ແສນ 7 ລ້ານ 8 ແສນ ບໍ່ແມ່ນ 9 ລ້ານເດີ ຫຼົງ. ບ່າວຕູນຄິດວ່າ 5,000 ເພິ່ນໂອນມາ 3,000 ພີ່ນ້ອງເອີຍ 3,000 ຖ້າເປັນເງິນກີບກໍປະມານຢູ່ ເບິ່ງເດີ 1 ລ້ານ ປະມານ 1 ລ້ານ 8 ແສນ ພີ່ນ້ອງເອີຍ ປະມານນັ້ນແຫຼະ. ກະສະແດງວ່າເງິນທີ່ໄດ້ເພີ່ມຕອນນີ້ກໍຄື 7 ລ້ານ 8 ແສນ ພີ່ນ້ອງເອີຍ. ບ່າວອານົງ ບ່າວອານົງເພິ່ນໂທມາ. ຮາໂຫຼ ໂດຍ ສະບາຍດີ. ໂດຍ ເອົາຫຍັງຢູ່ຫ້ອງການໄປສະນີນີ້? ເອົາຂອງຝາກ ເພິ່ນຝາກມາແຕ່ຝັ່ງໄທ ຂອງນ້ອງບອງ. ເອົາ ຮອດແລ້ວ. ຮອດແລ້ວບໍ່? ໂດຍ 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 ດຽວນ້ອງໂທຫາແປັບໜຶ່ງ ແປັບໜຶ່ງເດີ. ໂອເຄ ໂອເຄ. ໂດຍ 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 ໂດຍ. ພໍດີໂທມາເລີຍ. ພໍດີເພິ່ນໂທມາເລີຍ. ໂດຍ. ບອກແລ້ວ ເບິ່ງ. ໂດຍ ສະບາຍດີ ເພິ່ນໄປຮອດແລ້ວເດີ ຕອນນີ້ເພິ່ນຢູ່ໜ້າຫ້ອງການ ຢູ່ໜ້າຫ້ອງການແລ້ວ. ໂອ້ຍ ຂອບຄຸນຄ່ະ ເຂົ້າດຽວ. ໂດຍ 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 ເພິ່ນຖ້າຢູ່ຫັ້ນ ໂດຍ ມັນຈະມີລົດໃຫຍ່ຢູ່. ໂດຍ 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 ຂອບໃຈຫຼາຍໆເດີ. ໂດຍ. ໂດຍ ໂດຍ ພໍດີເພິ່ນໂທມາເລີຍ ພະນັກງານຢູ່ຫ້ອງການໄປສະນີ ພີ່ນ້ອງເອີຍ. ເພາະວ່າມີພີ່ນ້ອງທາງຝັ່ງໄທເພິ່ນຝາກຂອງມາໃຫ້ນ້ອງບອງ ເພິ່ນຝາກມາທາງໄປສະນີ ຫ້ອງການໄປສະນີ. ໂອເຄ ມາເວົ້າຕໍ່ເລື່ອງເງິນ ພີ່ນ້ອງເອີຍເນາະ. ຂອງພໍ່ຮັກຢູ່ຕ່າງປະເທດ ຢູ່ສະຫະລັດ ເພິ່ນແຫຼະ ເພິ່ນໂອນມາ 300 ແລ້ວກະຂອງພໍ່ຮັກຢູ່ຝັ່ງໄທ ເພິ່ນໂອນມາ 3000 ບາດເນາະ. ຖ້າຕີລວມໆເປັນເງິນລາວກໍປະມານຢູ່ 7 ລ້ານ 8 ແສນ ພີ່ນ້ອງເອີຍ. ແລ້ວກໍມາບວກໃສ່ກັນກັບເງິນທີ່ມີຢູ່ແລ້ວ 39 ລ້ານເນາະ. ແຕ່ວ່າຕອນນີ້ເງິນນີ້ແມ່ນ 46 ລ້ານ 8 ແສນ. ນຳບ່າວຕູນກັບນ້ອງບອງ ຕອນນີ້ 46 ລ້ານ 8 ແສນ ພີ່ນ້ອງເນາະ. ຖ້າບໍ່ມີຫຍັງປ່ຽນແປງ ພີ່ນ້ອງ ຖ້າບໍ່ມີຫຍັງທີ່ອັນນັ້ນ ກໍຊິໄດ້ຊື້ບໍ່ເບິດເລີຍ ແລ້ວກໍຊິໄດ້ແຈ້ງແຕ່ລະທິບ ແຕ່ລະທິບ ຊື້ຫຍັງແດ່ ແລ້ວກໍໃຊ້ຈ່າຍຫຍັງແດ່ໃນເງິນຈຳນວນນີ້. ຢ່າງນີ້ຈັກໜ້ອຍນີ້ກໍຊິໄດ້ຊື້ເສົາລະ ພີ່ນ້ອງເນາະ ເສົາ ຊິໄດ້ຊື້ເສົາ ທາງເພິ່ນມາສົ່ງເສົາ ຊິໄດ້ຊື້ເສົາມາກ່ອນ 18 ເສົານີ້ ເບິ່ງ ຊິໄລ່ 18 ເສົາ ເບິ່ງຖືກເທົ່າໃດ. 18 ຄູນ 750 13 ລ້ານ 5 ແສນ ຈັກໜ້ອຍຊິໄດ້ຈ່າຍ. ເງິນນີ້ແມ່ນ ຄືອ້າຍແຈ້ງເດີ ເງິນໃນບາງສ່ວນນີ້ແມ່ນວ່າຢູ່ໃນບັນຊີເດີ ອ້າຍເອົາໄວ້ ເພາະວ່າຊິໄວ້ເປັນເງິນສົດກໍຢ້ານເສຍ ເອົາໄວ້ໃນບັນຊີດີກວ່າ. ໂດຍ. ເງິນສຳລັບຢູ່ນຳອ້າຍເດີ ນະ ປັດຈຸບັນນີ້ຢູ່ນຳອ້າຍເງິນນີ້ແມ່ນ 30 ລ້ານ ນະ ປັດຈຸບັນນີ້ 30 ລ້ານເດີ 30 ລ້ານກັບ 8 ແສນ ນະ ປັດຈຸບັນນີ້ ລວມທັງໝົດທັງມວນເລີຍກັບທີ່ເພິ່ນໂອນມາແຕ່ຕອນນັ້ນ ພີ່ນ້ອງເນາະ ຕອນບ່າວຕູນຖົມດິນ ແລ້ວກໍເຫຼືອ 2 ລ້ານ ບ່າວຕູນກໍບວກໃສ່ກັນເລີຍ. ແລ້ວກະຈຸດປະສົງຂອງຜູ້ໃຫຍ່ເພິ່ນໂອນມາເນາະ ເພິ່ນເຫັນຄືກັນເລີຍພີ່ນ້ອງ ເພິ່ນເຫັນບ່າວຕູນແຈ້ງມື້ນັ້ນວ່າໃຫ້ເຮັດ ຊິຖົມດິນ ເພິ່ນກໍໂອນມາ ເພາະວ່າບ່າວຕູນວ່າ 6 ລ້ານ ເພິ່ນກໍໂອນມາ 300 ເນາະ ເພິ່ນໂອນມາ 300 ແຕ່ວ່າດ້ວຍຄວາມວ່າ ພໍດີມັນຊິພ້ອມກັນ ເພິ່ນໂອນມາເນາະ ພີ່ນ້ອງເອີຍ ມັນພ້ອມກັນ ບ່າວຕູນກໍເລີຍບໍ່ທັນຊິອະທິບາຍໃຫ້ເພິ່ນ ເພາະວ່າເພິ່ນໂອນມາພ້ອມກັນໃນມື້ນັ້ນຫັ້ນນະ ເພິ່ນໂອນມາພ້ອມກັນ ແລ້ວກະທາງພໍ່ຮັກຢູ່ຝັ່ງໄທຕົວ 3000 ຫັ້ນ ແມ່ນເພິ່ນໂອນມາໃຫ້ຊື້ດິນບລັອກ ເພິ່ນວ່າສົມທົບຊື້ດິນບລັອກເດີ ເພິ່ນວ່າເດີ ຊື້ດິນບລັອກເອົາ ເພິ່ນວ່າ ກະມີແຕ່ວ່າຊິເອົາເງິນຈຳນວນນີ້ໄປຊື້ດິນບລັອກ ພີ່ນ້ອງເນາະ ທາງພໍ່ເພິ່ນ ແຕ່ວ່າຈຳນວນຕົວ 6 ລ້ານນີ້ກະຊິເບິ່ງວ່າ ຖ້າມີເງິນທາງອື່ນ ແລະ ທາງອື່ນ ທາງທີ່ບ່າວຕູນມີຢູ່ແລ້ວນະ ກໍຄືທາງບ່າວຕູນແຈ້ງຄລິບກ່ອນໜ້ານັ້ນ ກໍຊິເອົາເງິນຈຳນວນນັ້ນໃສ່ກ່ອນກໍໄດ້ ຫຼື ຈຳນວນເງິນ ຫຼື ເງິນນີ້ໃສ່ກ່ອນກໍໄດ້ ກໍບໍ່ຕ່າງຈາກເງິນທີ່ບ່າວຕູນກັບນ້ອງບອງໄປເອົາຕອນນັ້ນ ຖ້າຜູ້ໃດໄດ້ເຫັນນຳຄລິບ ພີ່ນ້ອງເອີຍ ຄລິບທີ່ເຮົາເຂົ້າທະນາຄານເນາະ. ໂດຍ. ກໍໄດ້ເຫັນ ອັນນັ້ນກໍແມ່ນຄືກັນພີ່ນ້ອງເນາະ ອັນນັ້ນແມ່ນເພິ່ນໃຫ້ນ້ອງບອງເປັນຄົນມ້ຽນ ແລ້ວກະອັນນັ້ນກໍແມ່ນໃຫ້ຖົມດິນຄືກັນ ແຕ່ຖ້າວ່າ ເພິ່ນວ່າ ຖ້າແທ້ວ່າມີແລ້ວເງິນຖົມດິນກໍເອົາໄວ້ຊື້ແນວອື່ນ ປະມານແບບນັ້ນພີ່ນ້ອງເນາະ. ກໍມີແຕ່ວ່າຈັ່ງຊັ້ນແຫຼະນ້ອງບອງ. ໂດຍ. ເງິນຢູ່ນຳອ້າຍຕອນນີ້ກໍຄື 30 ລ້ານກັບ 8 ແສນເດີ. ໂດຍ. ກະບວກກັບນ້ອງເພິ່ນກໍພໍດີຖືກຢູ່ 46 ລ້ານ. ແລ້ວທີ່ໃຊ້ຈ່າຍໄປແລ້ວ ໂອ້ ເບິ່ງ ບວກກັບທີ່ໃຊ້ຈ່າຍໄປແລ້ວ ໃຊ້ຈ່າຍໄປແລ້ວ 12 ລ້ານ 12 ບວກ 40 ໂຢ 58 ລວມ 58 ລ້ານແລ້ວພີ່ນ້ອງ ລວມໆເລີຍ 58 ລ້ານ. ດຽວບ່າວຕູນກໍຊິແຈ້ງເປັນທິບເປັນທິບເອົາ ໄດ້ຊື້ຫຍັງແດ່ ໄດ້ຊື້ຫຍັງແດ່ ທັງແຈ້ງພໍ່ແມ່ພີ່ນ້ອງ ກໍທັງແຈ້ງນ້ອງບອງ. ສົມມຸດວ່າບໍ່ໄດ້ໄປນຳກັນ ກໍຊິໄດ້ແຈ້ງນ້ອງເພິ່ນ ຖ້າໄດ້ໄປນຳກັນ ກໍໄດ້ຮູ້ນຳກັນ. ຊິແຈ້ງທາງໜ້າໄມ ຊິແຈ້ງທາງຫຼັງໄມ ຄືຈັ່ງຊີ້ແຫຼະ. ຖ້າງົບໃດທີ່ບ່າວຕູນໄດ້ຮັບ ແບບວ່າເຮົາໄດ້ນຳກັນນະນະ ແບບງົບສ່ວນລວມຈັ່ງຊີ້ ບ່າວຕູນກໍແຈ້ງຫຼັງໄມກ່ອນ ແລ້ວກໍຈຶ່ງມາແຈ້ງໜ້າໄມໃຫ້ນ້ອງເພິ່ນ. ມັນບໍ່ແມ່ນການເຊີໄພອີ່ຫຍັງດອກ ແຕ່ເປັນການທີ່ໃຫ້ຮູ້ນຳກັນ. ໂອເຄ ພໍ່ແມ່ເນາະ ກະມີແຕ່ເທົ່ານີ້ແຫຼະ ປະມານນີ້. ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ກະໃຫ້ນ້ອງບອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນວ່າໃຫ້ອອກນາມເດີ ເພິ່ນ ທ່ານໜຶ່ງແມ່ນຢູ່ຝັ່ງໄທ ຄົນໄທ ອີກທ່ານໜຶ່ງແມ່ນຢູ່ຕ່າງປະເທດ ເປັນຄົນລາວເດີ. ພໍ່ໝົດບໍ່ ຫຼືວ່າ ແມ່ນໆ ແມ່? ພໍ່ທັງສອງເລີຍ. ເອົາ ລາວບໍ່? ໂດຍ ຄົນໜຶ່ງນະແມ່ນຄົນລາວ ຄົນໜຶ່ງແມ່ນຄົນໄທ. ຕົວເງິນບາດນີ້ແມ່ນຄົນໄທ ເງິນດອນນີ້ແມ່ນຄົນລາວ. ເງິນບາດນີ້ແມ່ນເພິ່ນເປັນຄົນໄທ ແລະເພິ່ນຢູ່ໄທຫັ້ນລະ ຕອນນີ້ເພິ່ນຢູ່ໄທຫັ້ນນະ. ເອົາ ຂອບອົກຂອບໃຈເພິ່ນ ແລ້ວກໍບັດແລ້ວບ່າວຕູນອີກ. ໂດຍ ກ່ອນອື່ນໝົດລູກກໍຂໍຂອບອົກຂອບໃຈພໍ່ທ່ານທັງສອງເດີ ທີ່ເອັນດູ ແລ້ວກໍສົງສານເມດຕາພວກລູກ ແລ້ວກໍໂອນເງິນເພື່ອສົມທົບການສ້າງເຮືອນໃຫ້ພວກລູກ ແລ້ວກໍຂໍໃຫ້ພໍ່ທ່ານທັງສອງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນເດີ ຫຼືວ່າເຮັດທຸລະກິດງານໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນເດີ ພໍ່ທ່ານທັງສອງ. ສາທຸ. ສາທຸ. ຄືເກົ່າພີ່ນ້ອງເອີຍ ບ່າວຕູນນີ້ຕື່ນຕັນ ເວົ້າຫຍັງບໍ່ອອກ ແບບເຮັດຫຍັງບໍ່ເປັນເລີຍ. ທີ່ບ່າວຕູນຊ້ານັ້ນນີ້ ຊ້າໃນການແຈ້ງເງິນຄຳ ບໍ່ແມ່ນແນວອື່ນພີ່ນ້ອງ ບ່າວຕູນ ໜຶ່ງນີ້ ບ່າວຕູນລໍຖ້າທີມງານ ກໍຄືລໍຖ້າບ່າວຕຽງ ລໍຖ້າບ່າວນົງປຶກສານະ ຖາມວ່າເຮັດແນວໃດແນວໃດ. ຄືບ່າວຕຽງແນ່ນອນແຫຼະ ບ່າວຕຽງເປັນຄົນຮູ້ຢູ່ແລ້ວ. ບ່າວຕູນກໍຖາມເພິ່ນ ເພິ່ນກໍແນະນຳ ກໍຈັ່ງຊີ້ຄືກັນເນາະ ເພິ່ນແນະນຳວິທີການແຈກເງິນ ຕົວຢ່າງວ່າຜູ້ໃຫຍ່ເພິ່ນເຂົ້າມາບາດດຽວ ເຮົາແຈ້ງ ຕົວຢ່າງມີທ່ານໜຶ່ງບໍ່ໃຫ້ອອກຊື່ ມີທ່ານໜຶ່ງໃຫ້ອອກນາມ ເພິ່ນກໍແນະນຳວ່າໃຫ້ເຮັດຄລິບ ເປັນຄລິບເປັນຄລິບເອົາ ເພິ່ນວ່າຈັ່ງຊັ້ນ. ແລ້ວກະທີ່ສຳຄັນເພິ່ນວ່າໃຫ້ຈົດໃຫ້ແຕ້ມ ບ່າວຕູນໄດ້ຈົດຢູ່ ຢູ່ເຮືອນເອກະສານໄດ້ຈົດຢູ່ ຜູ້ໃຫຍ່ທີ່ເພິ່ນໂອນມາ ຜູ້ໃຫຍ່ທີ່ເພິ່ນຝາກເງິນມາສຳລັບສ້າງເຮືອນນີ້ ມີຈັກຄົນ ມີທ່ານໃດແດ່ ແລ້ວກະສົມມຸດວ່າທ່ານ ກ ໂອນມາເທົ່ານີ້ເທົ່ານີ້ ທ່ານ ຂ ໂອນມາເທົ່ານີ້ເທົ່ານີ້ ສົມມຸດວ່າທ່ານ ງ ໂອນມາເທົ່ານີ້ ແຕ່ບໍ່ໃຫ້ອອກນາມ ກໍຂຽນໃສ່ແນວນັ້ນຫັ້ນນະ. ບ່າວຕູນຂຽນໃສ່ໝົດຢູ່ໃນຫັ້ນລະ. ດຽວມື້ໃດມື້ໜຶ່ງ ບ່າວຕູນກໍຊິເອົາບັນຊີຫັ້ນມາອ່ານ ປະມານນັ້ນພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບເທົ່ານີ້ກ່ອນເນາະ. ກະກ່ອນອື່ນໝົດຕ້ອງຂອບອົກຂອບໃຈຫຼາຍໆ ທັງພໍ່ທັງສອງເດີ ທີ່ເມດຕາສົງສານພວກລູກ ແລ້ວກະໂອນເງິນສົມທົບເພື່ອສ້າງບ້ານພວກລູກ. ຈັ່ງໃດກໍຂໍໃຫ້ພໍ່ທັງສອງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໃຫ້ມາເທົ່ານີ້ໄດ້ກັບຮ້ອຍເທົ່າເປັນເທົ່າ ຮ້ອຍເທົ່າພັນເທົ່າເດີພໍ່ເດີ ສາທຸ ໂອເຄ ມາພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກະນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ແລ້ວກະບາງເທື່ອຈັກໜ້ອຍແດ່ ບັດອັນເພິ່ນມາສົ່ງເສົາ ກະບ່າວຕູນບໍ່ໄດ້ອັບເດດ ກະຢ່າລືມເບິ່ງທາງຊ່ອງຂອງບ່າວຕຽງ ຫຼືວ່າບ່າວນົງເພິ່ນອັບເດດ ກະຢ່າລືມເບິ່ງທາງນັ້ນເລີຍ. ກະທີ່ສຳຄັນກະແມ່ນທາງບ່າວຕຽງນັ້ນແຫຼະ ເພິ່ນໜ້າຈະອັບເດດຢູ່ດອກ ເພິ່ນອັບເດດໃຫ້ພໍ່ແມ່ພີ່ນ້ອງ ເພາະວ່າຜູ້ໃຫຍ່ເພິ່ນກະຜ່ານທາງບ່າວຕຽງກ່ອນ ແລ້ວກະບ່າວຕຽງເພິ່ນບໍ່ທັນຕອນນັ້ນ ເພິ່ນກະເລີຍໂຍນຜູ້ໃຫຍ່ວ່າ ແມ້ແຕ່ແຊັດຫາທາງທີມງານເຮົາໂດຍຕົງເລີຍ ເພິ່ນວ່າ ໂດຍ ເພິ່ນໂທມາອີກ ບໍ່ ໂດຍ ສະບາຍດີ ໂດຍ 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 ເພິ່ນຢູ່ຫັ້ນແຫຼະ ເພິ່ນວ່າເພິ່ນຢູ່ຫັ້ນແຫຼະ ນີ້ ເຂົາຢູ່ຫ້ອງການນີ້ເດ້ ໂອ້ ໂດຍ ໂດຍ ຄັນຊັ້ນດຽວເຮົາຊິໂທຫາເພິ່ນອີກ ເພິ່ນວ່າເພິ່ນຢູ່ຫັ້ນເມື່ອກີ້ ມັນຊື່ຫຍັງກໍ ຜູ້ຮັບນີ້ ຄອນຫຍັງ ຄອນສອງ ຊື່ຜູ້ຮັບບໍ່? ແມ່ນ ຊື່ເຈົ້າເດ້ ຖ້າແມ່ນຜູ້ຍິງນີ້ແມ່ນນ້ອງບອງ ຖ້າແມ່ນຜູ້ຊາຍນີ້ແມ່ນຊື່ອອນໄສ ໂອ້ ໄດ້ນີ້ນະ ຢູ່ໃນອັນຂົນສົ່ງນີ້ນະ ເພິ່ນກໍຊື້ມາ ໂອ້ ຄືຜູ້ຮັບນີ້ນະ ຊື່ຫຍັງ ເພິ່ນຂຽນ ເພິ່ນຂຽນວ່າຈັ່ງໃດຢູ່ຫັ້ນ? KNON ຄອນ ຊື່ນ້ອງບໍ່? ຮະ? ຊື່ເຈົ້າບໍ່? ຊື່ນ້ອງກໍຊື່ບອງ ຊື່ບອງ ຢູ່ໃສນີ້ ບ້ານຢູ່ໃສ? ຢູ່ຫ້ວຍດຳເລີຍ ບໍ່ ບ້ານນ້ອງ ບ້ານນ້ອງກັນ ບ້ານນ້ອງກັນ ບ້ານ ໂດຍ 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 ເອົາ ລົມກ່ອນ ຊິປິດຄລິບເລີຍ ໂອເຄ ພີ່ນ້ອງເອີຍ ຊິລົມ ໃຫ້ນ້ອງບອງເພິ່ນລົມໂທລະສັບກ່ອນ ເທົ່ານັ້ນເນາະ ໄປ.